ສະບາຍດີໝົດທຸກທ່ານເດີ. ສຳລັບຄລິບນີ້ແອດມິນຈະພາທຸກທ່ານໄປເບິ່ງແປດເລື່ອງລາວຂ່າວສານທີ່ດີໆ ກ່ຽວກັບເຈົ້າໜ້າທີ່ຕຳຫຼວດລາວ ທີ່ວ່າເພິ່ນມີການປະຕິບັດໜ້າທີ່ທີ່ໜ້າຊົມເຊີຍ. ມາເບິ່ງຂ່າວທີໜຶ່ງກັນເລີຍ. ໃນເມື່ອວັນທີ 17 ເດືອນກໍລະກົດ ປີ 2023 ເພຈປະກາດຂອງລາວໄດ້ລາຍງານວ່າ ຕຳຫຼວດທ່ອງທ່ຽວ ປກສ ແຂວງຫຼວງນ້ຳທາ ມອບຊັບຄືນເຈົ້າຂອງເດີມ ຕາມການໃຫ້ຂໍ້ມູນຂອງທ່ານພັນໂທ ສະຫວັນໄຊ ປະສານງາ ຮອງຫົວໜ້າພະແນກຕຳຫຼວດທ່ອງທ່ຽວ ປກສ ແຂວງຫຼວງນ້ຳທາ ໃຫ້ຮູ້ວ່າໃນວັນທີ 10 ເດືອນກໍລະກົດ ປີ 2023 ໄດ້ມອບໂທລະສັບມືຖືໜຶ່ງໜ່ວຍ ຍີ່ຫໍ້ຊຳຊຸງ ແລະ ບັດເຄຣດິດໜຶ່ງບັດ ຄືນໃຫ້ນາງ ດີຊີເດ ປາເມລາ ນັກທ່ອງທ່ຽວຊາວອີຕາລີ ທີ່ເດີນທາງເຂົ້າມາທ່ອງທ່ຽວຢູ່ແຂວງຫຼວງນ້ຳທາ ແລ້ວເຮັດເຄື່ອງຕົກເຮ່ຍ ໃນລະຫວ່າງການເດີນທາງຈາກແຂວງບໍ່ແກ້ວຫາແຂວງຫຼວງນ້ຳທາ ແຕ່ວັນທີ 8 ເດືອນກໍລະກົດ ປີ 2023 ຍ້ອນຄວາມເອົາໃຈໃສ່ຂອງເຈົ້າໜ້າທີ່ພະນັກງານຕຳຫຼວດທ່ອງທ່ຽວ ຈຶ່ງສາມາດເກັບກູ້ຄືນຈາກຜູ້ທີ່ເກັບໄດ້ເຄື່ອງຕົກເຮ່ຍຈຳນວນດັ່ງກ່າວ ແລະ ໄດ້ນຳມາມອບຄືນໃຫ້ເຈົ້າຂອງເດີມ. ໂອກາດດັ່ງກ່າວ, ທ່ານນາງ ດີຊີເດ ປາເມລາ ນັກທ່ອງທ່ຽວຊາວອີຕາລີ ໄດ້ກ່າວສະແດງຄວາມຂອບໃຈຕໍ່ເຈົ້າໜ້າທີ່ພະແນກຕຳຫຼວດທ່ອງທ່ຽວ ປກສ ແຂວງຫຼວງນ້ຳທາ ທີ່ໄດ້ເອົາໃຈໃສ່ຕິດຕາມກວດກາ ແລະ ສາມາດເກັບກູ້ເຄື່ອງຄືນມາໄດ້. ອັນນີ້ແມ່ນເປັນຂ່າວທີໜຶ່ງເນາະ. ຂ່າວທີສອງ, ໃນເມື່ອວັນທີ 19 ເດືອນມີນາ ປີ 2024 ເພຈໂທລະໂຄ່ງໄດ້ໂພສວ່າ ກະແນວນີ້ຊົມເຊີຍເດີອ້າຍນ້ອງຕຳຫຼວດຈະລາຈອນ. ເຊິ່ງເພຈໂທລະໂຄ່ງເພິ່ນໄດ້ທຳການໂພສເປັນຄລິບວິດີໂອເນາະ. ໃນຄລິບວິດີໂອນີ້ກໍຄືມີເຈົ້າໜ້າທີ່ຕຳຫຼວດກຳລັງເກັບໄມ້ທ່ອນຂຶ້ນຫຼັງລົດຄືນໃຫ້ກັບເຈົ້າຂອງເນາະ ເພາະວ່າອັນໄມ້ພວກນີ້ມັນຕົກມາຈາກຫຼັງລົດຄັນນີ້. ໂອ້ຍ ຊົມເຊີຍອ້າຍນ້ອງເດີ. ເກັ່ງໆ ອັນນັ້ນແຫຼະ ຊົມເຊີຍ ຊົມເຊີຍ. ຊ່ວຍປະຊາຊົນ. ເອົາ ເຮັດໃດຈຶ່ງຕົກ ເຊືອກຂາດ? ບໍ່ຮູ້ແຫຼະ ຫຼຸດນັ້ນແຫຼະ. ຊົມເຊີຍເດີ. ຊົມເຊີຍ ຈັ່ງຊີ້ລະບໍເນາະ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ຂ່າວທີສາມ, ໃນເມື່ອວັນທີ 20 ເດືອນມີນາ ປີ 2024 ເພຈນິວທາມຂອງລາວໄດ້ມີການໂພສວ່າ ແປງລົດໃຫ້ປະຊາຊົນ ໄຟແລ້ງທາດຝຸ່ນ ນະຄອນຫຼວງວຽງຈັນ. ເຊິ່ງພາຍໃນຄລິບກໍເປັນເຈົ້າໜ້າທີ່ຕຳຫຼວດຈະລາຈອນເນາະ ປະມານສອງຄົນ ໄດ້ທຳການແປງລົດໃຫ້ກັບພົນລະເຮືອນ ໃຫ້ກັບປະຊາຊົນນີ້ແຫຼະ. ພີ່ນ້ອງ ເຈົ້າໜ້າທີ່ຕຳຫຼວດຈະລາຈອນເຮົາ ເພິ່ນມີນ້ຳໃຈໃຈດີ ລົດຜູ້ຂ້ານີ້ແຫຼະ ສາຍເບກຂາດໄປບໍ່ໄດ້ ເພິ່ນມີຄວາມຊ່ວຍເຫຼືອ ເອົາອອກໃຫ້ເນາະ. ເຈົ້າໜ້າທີ່ຂອງເຮົາມີນ້ຳໃຈທີ່ດີ ຊ່ວຍເຫຼືອປະຊາຊົນຍາມຈຳເປັນ ໄດ້ອາໄສເພິ່ງພາເພິ່ນນີ້ແຫຼະ. ມາຟັງຂ່າວທີສີ່. ໃນເມື່ອວັນທີ 22 ເດືອນມີນາ ປີ 2024 ເພຈໂທລະໂຄ່ງໄດ້ໂພສວ່າ ກໍຕ້ອງແນວນີ້ ຊົມເຊີຍອ້າຍນ້ອງຕຳຫຼວດຈະລາຈອນອີກເທື່ອເດີ. ໂດຍເພຈໂທລະໂຄ່ງເພິ່ນໄດ້ໂພສເປັນຄລິບວິດີໂອ ກໍຄືມີເຈົ້າໜ້າທີ່ຕຳຫຼວດຈະລາຈອນສອງຄົນເນາະ ໄດ້ທຳການຊຸກລົດຄັນຄັນໜຶ່ງ ເຊິ່ງລົດຄັນດັ່ງກ່າວນັ້ນໜ້າຈະເຄື່ອງດັບ ແລ້ວກະສະຕາດບໍ່ຕິດເນາະ ປະມານນັ້ນ ກໍເລີຍຕ້ອງຈຳເປັນຕ້ອງໄດ້ໃຊ້ແຮງຄົນຍູ້ຊ່ວຍເພື່ອສະຕາດ. ມາເບິ່ງຂ່າວທີຫ້າ. ໃນເມື່ອວັນທີ 26 ເດືອນມີນາ ປີ 2024 ເພຈໂທລະໂຄ່ງໄດ້ທຳການໂພສອີກວ່າ ຕ້ອງແບບນີ້ ຊົມເຊີຍເດີອ້າຍນ້ອງຕຳຫຼວດຈະລາຈອນ. ເຊິ່ງເພຈໂທລະໂຄ່ງເພິ່ນກໍໄດ້ໂພສເປັນຄລິບວິດີໂອ ກໍຄືມີເຈົ້າໜ້າທີ່ຕຳຫຼວດຈະລາຈອນໄດ້ທຳການຍູ້ລົດຄັນຄັນໜຶ່ງຢູ່ ເຊິ່ງກໍໜ້າຈະເປັນບັນຫາດຽວກັນກັບຕອນຂ່າວທີສີ່ຫັ້ນແຫຼະ ກໍຄືລົດນີ້ມັນດັບເນາະ ສະຕາດບໍ່ຕິດ ຕ້ອງໃຊ້ແຮງຄົນຊ່ວຍ. ຂ່າວທີຫົກບາດນີ້. ໃນເມື່ອວັນທີ 26 ເດືອນມີນາ ປີ 2024 ເພຈໂທລະໂຄ່ງໄດ້ໂພສວ່າ ຊົມເຊີຍຕຳຫຼວດຈະລາຈອນ ຊ່ວຍພາແມ່ຕູ້ຂ້າມທາງທີ່ອອກມາແຕ່ໂຮງໝໍມະໂຫສົດ. ເຊິ່ງຂ່າວໂຕນີ້ແມ່ນມີແຕ່ຮູບພາບເນາະ, ບໍ່ມີຄລິບວິດີໂອ. ມີເຈົ້າໜ້າທີ່ຕຳຫຼວດຈະລາຈອນຄົນໜຶ່ງໄດ້ທຳການພາແມ່ຕູ້ຂ້າມຖະໜົນ, ເຊິ່ງແມ່ຕູ້ເອງກະໜ້າຈະຍ່າງຊ້າເນາະ ເພາະວ່າກຳລັງອອກມາຈາກໂຮງໝໍມະໂຫສົດ. ມາຟັງຂ່າວທີເຈັດບາດນີ້. ໃນເມື່ອວັນທີ 2 ເດືອນເມສາ ປີ 2024 ຜູ້ໃຊ້ເຟສບຸກຊື່ວ່າ ອາລິດ ອາລິດຊອບ ໄດ້ມີການໂພສວ່າ ຂໍອະນຸຍາດອ້າຍຕຳຫຼວດຜູ້ນີ້ ເຈົ້າເຮັດໃຫ້ຫຼາຍຄົນທີ່ມີອະຄະຕິເລື່ອງຕຳຫຼວດຈະລາຈອນຫາຍໄປ. ອ້າຍຜູ້ນີ້ເພິ່ນຈະປະຕິບັດໜ້າທີ່ທຸກເຊົ້າຢູ່ໜ້າທາງເຂົ້າໂຮງຮຽນປາດຖະໜາ, ມັນກໍຄືທຳມະດາແມ່ນທົ່ວໄປແມ່ນບໍ່? ເຮົາກໍເຫັນເພິ່ນມາຫຼາຍເດືອນແລ້ວ, ມື້ນີ້ຈຶ່ງຕັດສິນໃຈລົງຮູບເພື່ອເປັນການຍ້ອງຍໍ. ຄົນທຳຄວາມດີຕ້ອງຖືກຊົມເຊີຍ. ລາວບໍ່ພຽງແຕ່ປະຕິບັດໜ້າທີ່ທົ່ວໄປ, ແຕ່ເພິ່ນຍັງເອົາໃຈໃສ່ທຸກລາຍລະອຽດ, ໂດຍສະເພາະເດັກນ້ອຍຂ້າມທາງ, ລົດໄປມາຄວບຄຸມໄດ້ດີ. ທຸກສິ່ງທຸກຢ່າງທີ່ລາວເຮັດ ມັນຄືການໃສ່ໃຈ, ມີນ້ຳໃຈຂອງຄົນຢູ່ຮ່ວມກັນໃນສັງຄົມ ແລະ ເນັ້ນໜັກຄືຕຳຫຼວດຂອງປະຊາຊົນ. ສຳຄັນໄປກວ່ານັ້ນຄືລາວນຸ່ງເຄື່ອງແບບສະອາດສະອ້ານ, ລີດເປັນກີບເໝາະກັບການນຸ່ງເຄື່ອງແບບ. ຕຳຫຼວດແບບນີ້ຄວນມີ 10,000 ຄົນ. ຊົມເຊີຍເດີອ້າຍ. ເຊິ່ງໃນຄອມເມັນກໍມີຄົນມາຄອມເມັນປະມານວ່າ ອັນຕຳຫຼວດທ່ານນີ້ນະ ເວລາທີ່ວ່າມີຝົນຕົກ ລາວເອງກໍຍັງແບບໃສ່ຊຸດກັນຝົນ ແລ້ວກະປະຕິບັດໜ້າທີ່ຕໍ່ ປະມານນັ້ນເນາະ. ໂອ້ ກໍຖືວ່າດີຫຼາຍເຕີບໄດ໋ສຳລັບເຈົ້າໜ້າທີ່ຕຳຫຼວດຈະລາຈອນທ່ານນີ້. ມາຟັງທີ່ຂ່າວສຸດທ້າຍບາດນີ້ ຂ່າວທີແປດ. ໃນເມື່ອວັນທີ 31 ເດືອນພຶດສະພາ ປີ 2024 ເພຈລາວໂພສຂອງລາວໄດ້ໂພສວ່າ ຂໍຊົມເຊີຍອ້າຍນ້ອງຕຳຫຼວດຈະລາຈອນຫຼາຍໆ ຊ່ວຍຍູ້ລົດປະຊາຊົນທີ່ຫຼັບກາງທາງ. ໂດຍຜູ້ໃຊ້ຕິກຕອກທ່ານໜຶ່ງໄດ້ມາແບ່ງປັນວິດີໂອທີ່ໜ້າຊື່ນຊົມນີ້ ເຊິ່ງມີເນື້ອໃນວ່າ ຂ້ອຍເຊື່ອວ່າໃນມື້ໂຫດຮ້າຍກໍຍັງມີຄວາມໂຊກດີ. ອ້າຍຕຳຫຼວດປ້ອມຫຼັກ 5 ຕ້ອງຂອບໃຈອ້າຍຕຳຫຼວດເພິ່ນຫຼາຍໆ. ເຫັນພາບນີ້ປຶ້ມເດີຍ. ອັນນັ້ນກໍເປັນແປດຂ່າວສານທີ່ດີໆ ກ່ຽວກັບເຈົ້າໜ້າທີ່ຕຳຫຼວດລາວເນາະ, ເຊິ່ງແອດມິນໄດ້ທຳການລວບລວມຂ່າວພວກນີ້ໄວ້ຕະຫຼອດໆເນາະ ເພື່ອຄວາມເປັນທຳກັບຕຳຫຼວດລາວ, ເພາະວ່າໃນປັດຈຸບັນນີ້ຕຳຫຼວດລາວນີ້ແມ່ນຖືກໂຈມຕີຢ່າງໜັກເລີຍເນາະ. ຂ່າວທີ່ບໍ່ດີນີ້ຮູ້ສຶກວ່າຈະຫຼັ່ງໄກ, ແຕ່ວ່າຂ່າວທີ່ດີໆນີ້ຮູ້ສຶກວ່າຈະງຽບກິບປະມານນັ້ນ.